ແຂວງສາລະວັນ ໄດ້ຈັດງານບຸນປະເພນີແຫ່ຜ້າໄຕປີດົກ ສືບສານວັດທະນະທຳລຳວົງສາລະວັນ ປະຈຳປີ 2025 ຕິດພັນກັບການສະເຫຼີມສະຫຼອງສອງວັນປະຫວັດສາດ. ງານບຸນປະເພນີແຫ່ຜ້າໄຕປີດົກ ສືບສານວັດທະນະທຳລຳວົງສາລະວັນ ຕິດພັນກັບການສະເຫຼີມສະຫຼອງສອງວັນປະຫວັດສາດ ຈັດຂຶ້ນໃນວັນທີ 28 ພະຈິກຜ່ານມານີ້ ໂດຍການເຂົ້າຮ່ວມຂອງທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານແນວຄິດວຽກພັກພະນັກງານ, ທ່ານ ແຫວນເພັດ ລັດດາວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ປະທານອົງການພຸດທະສາສະໜາສຳພັນລາວແຂວງ, ພະເຖລານຸເຖລະ, ບັນດາການນຳຂອງແຂວງ, ເມືອງ, ອະດີດການນຳຂອງແຂວງ, ຄອບຄົວການນຳ, ແຂກຖືກເຊີນຈາກພາກສ່ວນຕ່າງໆ ແລະ ມວນຊົນເຂົ້າຮ່ວມ. ຜ້າໄຕປີດົກແມ່ນຄຳພີທາງພະພຸດທະສາສະໜາ ທີ່ເປັນຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າ ທີ່ຢູ່ 84,000 ພະທຳມະຂັນ. ພະແປວ່າປະເສີດ, ໄຕແປວ່າສາມ, ປີດົກແປວ່າຄຳພີ. ເມື່ອລວມທັງສາມຄຳສັບເຂົ້າກັນ ຈຶ່ງມີຄວາມໝາຍວ່າ ຄຳພີທີ່ປະເສີດສາມຢ່າງຄື ພະວິໄນ, ພະສູດ ແລະ ພະອະພິທຳ, ເຊິ່ງພະວິໄນປະກອບດ້ວຍ ວິໄນ ຫຼື ສິນຂອງພະພິກຂຸ ແລະ ພິກຂຸນີ, ພະສູດປະກອບດ້ວຍບົດເທດສະໜາທົ່ວໄປ, ມີປະຫວັດ ແລະ ເລື່ອງລາວປະກອບ, ພະອະພິທຳປະກອບດ້ວຍທຳມະລ້ວນໆ, ບໍ່ມີປະຫວັດ ຫຼື ເລື່ອງລາວປະກອບ. ໃນພິທີໄດ້ເລີ່ມແຫ່ແຕ່ສະໂມສອນແຂວງ ເຂົ້າໄປຫາຫໍໄຕປີດົກວັດສີມຸງຄຸນ ເພື່ອນຳເອົາໜັງສືຜູກໃບລານ, ທູບທຽນ, ດອກໄມ້, ຂັນໝາກເບັງ, ເຂົ້າບູຊາ ແລະ ຖວາຍຕົ້ນກາລະພຶກ ປັດໄຈຂອງພຸດທະສາສະໜາສະນິກະຊົນທີ່ເຂົ້າຮ່ວມງານດັ່ງກ່າວຢ່າງຫຼວງຫຼາຍ ແລະ ມີບັນຍາກາດຟົດຟື້ນ. ຈາກນັ້ນ, ໃນຄ່ຳຄືນຂອງວັນດຽວກັນ, ກົງກັບມື້ຂຶ້ນ 8 ຄ່ຳເດືອນ 1 ລາວ, ກໍໄດ້ມີພິທີສົມໂພດຫໍພະໄຕປີດົກ, ສົມໂພດພະເຈົ້າໃຫຍ່ໂຄຕະລະສາລະວັນ ແລະ ໃນຕອນເຊົ້າຂອງວັນທີ 29 ພະຈິກ 2025 ກໍໄດ້ມີພິທີຕັກບາດຖວາຍສັງຄະທານຕາມຮີດຄອງປະເພນີ. ການຈັດງານບຸນປະເພນີແຫ່ຜ້າໄຕປີດົກ ສືບສານວັດທະນະທຳລຳວົງສາລະວັນ ເປັນການສືບຕໍ່ປົກປັກຮັກສາຫໍພະໄຕປີດົກ, ຄຳສອນທາງສາສະໜາ, ມູນມໍລະດົກທ້ອງຖິ່ນຂອງຊາດ ໃຫ້ມີຄວາມຍືນຍົງ ແລະ ສືບທອດຕໍ່ໃຫ້ຮຸ່ນລູກຮຸ່ນຫຼານໄດ້ເຫັນເຖິງຄຸນຄ່າຂອງບັນພະບຸລຸດທີ່ໄດ້ສ້າງໄວ້, ທັງເປັນຄັງຄວາມຮູ້ເກັບມ້ຽນພະທຳຄຳສັ່ງສອນຂອງພະພຸດທະເຈົ້າ, ເປັນມໍລະດົກມິ່ງເມືອງ, ເປັນສັນຍະລັກສູນລວມນ້ຳໃຈຂອງພີ່ນ້ອງປະຊາຊົນບັນດາເຜົ່າ, ເປັນສະຖານທີ່ສັກສິດກາບໄຫວ້ສັກກາລະບູຊາ ແລະ ກາຍເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳ ແລະ ປະຫວັດສາດຂອງແຂວງສາລະວັນ. ຫໍພະໄຕປີດົກພ້ອມດ້ວຍຂອບເຂດພື້ນທີ່ວັດສີມຸງຄຸນ ໄດ້ຖືກຄ້ຳຮອງເປັນມໍລະດົກແຫ່ງຊາດລະດັບຊາດ.